ຂາຍໃຫ້ຫວຽດບໍ່? ເອີ. ໂອ້ ຕາກແຫ້ງແນວນີ້ເນາະ. ເອີ ໜອງສະສາມສີ່ໜອງພຸ້ນເດ້ນີ້ ເຂົາເຈົ້າຈົກນີ້ເນາະ ຄືຊິແມ່ນຂຸດພີ່ນ້ອງ. ເອີ ໂອ້ ແລ້ວກໍສານຕະວິງພ້ອມເນາະ. ຫຼັງຕາຈາບໍ່? ໂອ້ ເຮັດຢູ່ເຮັດກິນຄັກເນາະ. ໂອ້ ຫຼາຍໆເລີຍ. ໂອ້ ໝາກເກົ້າ ໝາກເກົ້າ ແມ່ນ. ໂອ້ ປາດເຮັດຈັ່ງຊີ້ເນາະ ເຂົາຈັ່ງເອົາເນາະ. ອໍ ໂຕ ກ້າມາບໍ່ກ້າມາດອກ. ໂຫດເກີນ. ອູ້ ກັບທັກທາຍສະບາຍດີທ່ານຜູ້ຊົມ ຕອນນີ້ບ່າວຕຸກ ແລະ ສີຫອມເດີນທາງມາຮອດບ້ານລະອານ ເມືອງເຊໂປນ ແຂວງສະຫວັນນະເຂດ ເຊິ່ງເປັນໝູ່ບ້ານລຶກລັບກາງຫຸບເຂົາທີ່ບໍ່ມີໄຟຟ້າ ບໍ່ມີສັນຍານໂທລະສັບເນາະ. ເສັ້ນທາງທີ່ຊາວບ້ານຈະສັນຈອນໄປມາໄດ້ ນັ້ນກໍຄືລົດຈັກ ຫຼືວ່າລົດມໍເຕີໄຊເນາະ ລົດໃຫຍ່ບໍ່ສາມາດສັນຈອນໄປມາໄດ້ ໂດຍສະເພາະແມ່ນຍາມຝົນ. ໜ້າຝົນນີ້ກໍຄືເສັ້ນທາງຈະຖືກຕັດຂາດຈາກການກັດເຊາະຂອງນ້ຳຫ້ວຍ ຮ່ອງໜອງ ຄອງບຶງ. ເຊິ່ງໝູ່ບ້ານນີ້ໜ້າຈະມີປະມານທັງໝົດປະມານ 30-40 ກວ່າຫຼັງຄາເຮືອນທ່ານຜູ້ຊົມເນາະ ຢູ່ທ່າມກາງຫຸບເຂົາ. ຊາວບ້ານນີ້ຄືດັ່ງເຫັນນີ້ທ່ານຜູ້ຊົມເນາະ ບ່ອນທີ່ບ່າວຕຸກຈອດລົດນັ້ນ ທີ່ອ້າຍສີຫອມເປີດຄລິບຢູ່ນັ້ນ ກໍຄືເດັກນ້ອຍບໍ່ເຄີຍເຫັນ ກໍຄືຄົນເຂດນອກຈະບໍ່ຄ່ອຍໄດ້ເຂົ້າມາສຳຜັດໝູ່ບ້ານໃນຊົນນະບົດ ຫຼືວ່າບໍ່ເຄີຍເຂົ້າມານີ້ຈັກເທື່ອເນາະ ຄົນເຂດທາງນອກ ຫຼືວ່າທາງໃນເມືອງຫັ້ນນະເນາະ ເຂົາເຈົ້າ. ແລະ ອັນນີ້ແມ່ນເຮືອນຂອງຊາວບ້ານທີ່ຕັ້ງຢູ່ທ່າມກາງທຳມະຊາດທີ່ສວຍງາມທ່ານຜູ້ຊົມເນາະ ເນາະ. ນີ້ເຂົາເຈົ້າ ຍາມນີ້ແມ່ນເຂົາເຈົ້າພາເລີ່ມກັນເຮັດຮົ້ວສວນຄົວທ່ານຜູ້ຊົມເນາະ ຢູ່ທ່າມກາງປ່າໄມ້ ຫຼືວ່າທຳມະຊາດນີ້. ອັນນີ້ຄືເຮືອນຂອງຊາວບ້ານໃນເຂດນີ້. ນີ້ເຂົາເຈົ້າກໍເລີ່ມມີການພັດທະນາ ມີການຖອນໄມ້ຄົວເນາະ ເພື່ອຈະປຸກເຮືອນ ຫຼືວ່າຕັ້ງເຮືອນ. ນີ້ເປັນເຮືອນແບບດັ້ງເດີມພີ່ນ້ອງ ດັ້ງເດີມບູຮານເນາະ. ນີ້ເຮືອນເກົ່າແກ່ແບບດັ້ງເດີມເລີຍເນາະ. ອັນນີ້ກໍມີໜອງສະໜອງປາອີກ. ສະບາຍດີພໍ່ເຖົ້າ ບ້ານສວນ. ໂອ້ ກຳລັງເຮັດຫຍັງ? ຕະເຕົາ. ໂອ້ ຕະເຕົາ. ອັນນີ້ ອັນນີ້ ໂອ້ ລາວເວົ້ານີ້ ນີ້ ອີຫຍັງນໍ ອັນນີ້ນໍ ລາວເຮົານໍ ເຂົາເວົ້າວ່າໝາກອີຫຍັງຫວາ ບໍ່ຈື່ຄືກັນພີ່ນ້ອງ. ນີ້ເອົາໄປຂາຍໃຫ້ຫວຽດບໍ່? ເອີ. ໂອ້ ຕາກແຫ້ງແນວນີ້ເນາະ. ເອີ ໂລ 5000 ໂລ 5000 ບໍ່? ໂອ້ 5000 ຫຼືວ່າໂລ 10 ບາດພີ່ນ້ອງ. ເຂົາເຈົ້າມາຊື້ຮອດພີ້ບໍ່? ເອີ. ຫຼືວ່າເຮົາເອົາໄປຂາຍ? ເອົາໄປຂາຍ ຫຼືວ່າເຂົາມາຊື້ຢູ່ພີ້? ຊື້ຢູ່ບ້ານນີ້. ໂອ້ ເຂົາມາຊື້ຢູ່ບ້ານນີ້ເລີຍພີ່ນ້ອງ. ຢູ່ພີ້ແຕ່ 8000 10000. ໂອ້ ມາຂາຍໃນບ້ານ 5000 ຄົນໃນບ້ານນີ້ ຊື້. ເອີ ເຮົາພັດຢາກຊື້ເກືອມາໃຫ້ແປ້ງນົວເນາະ ກໍເລີຍຂາຍໃຫ້ບ້ານນີ້ຊະ. ເອົາລະ ຊື້ເກືອ ຊື້ແປ້ງນົວກິນລະແລ້ວ. ນີ້ພີ່ນ້ອງ ອັນນີ້ຄືວິຖີຊີວິດຂອງເພິ່ນ ດຽວນີ້ ເນາະ. ນີ້ແຫຼະວິຖີຊີວິດພໍ່ເຖົ້າເພິ່ນເນາະ ໄປເກັບໝາກອັນນີ້ມາຂາຍ. ເຫັນຕາມທາງເຂົາເຈົ້າເກັບຫຼາຍໆເດ້ໝາກນີ້ໄດ໋. ຂອງໃຜຂອງມັນບໍ່? ກົກຂອງໃຜຂອງມັນບໍ່? ເອີ. ໂອ້ ແລ້ວເຮົາ ຂອງລູກຫຼານຂ້ອຍນີ້. ໂອ້ ແລ້ວໄປເກັບເອົາ. ເອີ. ໜອງນີ້ຈົກເອງບໍ່ນີ້? ເຮັດເອງເລີຍ? ຮະ? ໜອງນີ້ ໜອງປານີ້ ໜອງເຄາະນີ້ ຂຸດເອງບໍ່? ໂອ້ ປາໄດ້ເດີ ປາຊ່ຳນີ້ ຊ່ຳນີ້. ໂອ້ ປາຫຍັງ? ປາຈາດ. ເອີ. ປາກິນແລບ. ຊື້ເອົາບໍ່ປານະ? ຮະ? ປາຊື້ມາປ່ອຍບໍ່? ໂອ້ ເສຍນະ ເສຍນີ້ເຈິງແລ້ວເນາະ. ເສຍເອີຍ. ເອີ ເສຍປູດນູ ເສຍປືດໆ ປູດໆ. ເອີ ມອງ ເນາະ. ນີ້ພີ່ນ້ອງ ໝູ່ບ້ານກໍທ່າມກາງຫຸບເຂົາເລີຍ. ມີເຮືອນ ຫຼັງນ້ອຍໃຫຍ່ ສ່ວນຫຼາຍຈະເປັນເຮືອນແປ້ນ ແລະ ມຸງສັງກະສີກໍມີ ຫຼືວ່າມຸງກະເບື້ອງ ກະເບື້ອງກໍຈະເປັນກະເບື້ອງຫວຽດນາມ ພີ່ນ້ອງເນາະ. ນີ້ລະ ຕາມພູຕາມຜາຕາມປ່າຕາມດົງເນາະ ເຮືອນຊານຂອງເພິ່ນຫຼັງນ້ອຍໆນີ້ເນາະ. ທາງດ້ານລຸ່ມນີ້ກໍຈະເປັນຄອກໄວ້ຟືນເພິ່ນເນາະ ຫຼືວ່າໄວ້ໄມ້ແປ້ນເນາະ ຫາເງິນຫາຄຳບໍ່ໄດ້ກໍຖອນໄມ້ເຮືອນ. ນີ້ເປັນໜອງສະພີ່ນ້ອງ ນີ້ໜອງສະສາມສີ່ໜອງພຸ້ນເດ້ນີ້ ເຂົາເຈົ້າຈົກນີ້ເນາະ ຄືຊິແມ່ນຂຸດພີ່ນ້ອງ ຂຸດມານີ້ ກໍຈະມີການເປັ່ງນ້ຳອອກ ເພື່ອບໍ່ໃຫ້ນ້ຳມັນລົ້ນໜອງເນາະ. ຟາກນີ້ຈະເປັນອັນນັ້ນ ຈະເປັນບ່ອນຕຳເຂົ້າ ຫຼືວ່າເລົ້າເຂົ້າຂອງເພິ່ນ ຍຸງຂ້າວທາງນີ້ເນາະ. ແຖວນີ້ຄືຊິແມ່ນດຸໝັ່ນຄືກັນພີ່ນ້ອງນີ້ ເບິ່ງເຂົາເຈົ້າເລີ່ມເຮັດສວນຄົວແລ້ວພີ່ນ້ອງ ເຮັດພືດຜັກສວນຄົວແລ້ວນີ້. ຂ້າງນີ້ກໍຄືກັນ ເລີ່ມເປັນພືດຜັກສວນຄົວລະ ມີສາຍນ້ຳໄຫຼຜ່ານໃຈກາງຂອງໝູ່ບ້ານ ແລ້ວກໍມີອັນນີ້ຢູ່ເດ້ນີ້ ອັນນີ້ຜັກຂະແຍງເນາະ ນີ້ເນາະ ນີ້ຜັກຂະແຍງທີ່ມັນປົ່ງຂຶ້ນເອງ ສາມາດກິນໄດ້ເດ້ນີ້ເນາະ ຜັກຂະແຍງ. ສ່ວນຫຼາຍເຂົາເຈົ້າຄືຊິບໍ່ມັກກິນປານໃດເນາະ. ຕົວນີ້ເປັນເຮືອນຫຼັງໃຫຍ່ ໂອ້ ມີເຮືອນຫຼັງໃຫຍ່ຫຼັງງາມຄືກັນເນາະ ນີ້ ຫຼັງໃຫຍ່ໆງາມໆນີ້ພີ່ນ້ອງເນາະ. ຄືຊິແມ່ນຮ້ານຂາຍເຄື່ອງ ໜ້າຈະຫາກະປຸກແລ້ວຫຼັງນີ້. ໂອ້ ຜັກຂະແຍງນີ້ເຕັມເລີຍເນາະ ເຂົາເຈົ້າເອົາມາຊຳ ເອົາມາປູກໃສ່ ແລ້ວແມ່ນມັນເກີດເອງຕາມທຳມະຊາດເລີຍ. ອັນນີ້ຄືຊິແມ່ນເປັນເຮືອນບໍ່ ຫຼືວ່າເປັນໂຮງຮຽນແຕ່ກ່ອນບໍ່ ເຮົາກໍບໍ່ຮູ້ເນາະ ຕົວນີ້ເນາະ. ນີ້ເບິ່ງແມ່ເຖົ້ານີ້ກຳລັງເຮັດອີ່ສັງນີ້. ໂອ້ ສານຫຍັງແມ່ເຖົ້າ? ສານສະວິງ ສານຕະວິງ ພຸ້ນ ສານອະນຸ ອະນຸເນາະ ນຸ. ໂອ້ ສານນຸ ພີ່ນ້ອງເນາະ ຜູ້ຢູ່ທາງດ້ານເທິງຜູ້ ເອົາຫຼານບໍ່? ອີດາເຈົ້າ. ໂອ້ ແລ້ວກໍສານຕະວິງພ້ອມເນາະ. ນັ້ນ ງຽມແລ້ວ ຕື່ນແລ້ວພີ່ນ້ອງເອີຍ. ນີ້ ຄັກເນາະ ທຳມະຊາດພີ່ນ້ອງເນາະ. ຜູ້ ນັບຕັ້ງແຕ່ພຸ້ນມາເລີຍ ມີແຕ່ປ່າແຕ່ດົງພີ່ນ້ອງເນາະ ແລ້ວກໍມີເຮືອນຊານ ເຮົາບໍ່ຄິດວ່າຊິມາເຈີໝູ່ບ້ານ ຫຼືວ່າມີຜູ້ຄົນອາໄສຢູ່ທ່າມກາງຫຸບເຂົາເນາະ ທີ່ເສັ້ນທາງໂຄດໂຫດເລີຍ ແລ້ວຍັງມີຜູ້ຄົນຊົນເຜົ່າບຣູເຮົານີ້ອາໄສຢູ່ເນາະ. ບ້ານຊວນ ອ້າວ ໄປແລ້ວ ໄປໃສ? ຮະ ພຸ້ນ ພຸ້ນ ປົບແລ້ວພີ່ນ້ອງ. ທາງນີ້ກໍເຮັດໜໍ່ໄມ້ຄືກັນເດ້ເນາະ ພຸ້ນ ພຸ້ນ ເຮັດໜໍ່ໄມ້ຄືກັນນີ້. ໂອ້ ຟົດບົກໆ ບົກໆເລີຍພຸ້ນເນາະ. ເດັກນ້ອຍໆນີ້ຫາໜໍ່ໄມ້ມາ ແລ້ວກໍຈະມາຕົ້ມພີ່ນ້ອງເນາະ ຄືໃນຄລິບວິດີໂອຜ່ານໆມາທີ່ເຮົາໄປສຳພາດເຂົາເຈົ້າເດ້. ເຮືອນແຕ່ລະຫຼັງເຂດນີ້ຈະເປັນເຮືອນໄມ້ໝົດພີ່ນ້ອງເນາະ ອອກເຮືອນໄມ້ໝົດ ເພາະວ່າເຂດນີ້ປ່າໄມ້ຫຼາຍ ອຸດົມສົມບູນ. ນີ້ສະແດງເຖິງຄວາມດຸຄວາມໝັ່ນຂອງຊາວບ້ານເດ້ນີ້ເນາະ. ມີເຮືອນຫຼັງໄມ້ພ້ອມ. ນີ້ ທາງນີ້ກໍກຳລັງກະກຽມ ຫຼືວ່າກຳລັງຖອນໄມ້ພີ່ນ້ອງເອີຍ. ນີ້ຖອນໄມ້ເຮັດເຮືອນເຮັດຊານ. ນີ້ ອັນນີ້ກໍລັກໄມ້ແກນລອນ ກໍຄືເອົາໄມ້ເປືອຍເນາະ. ເຂດນີ້ມີໄມ້ເປືອຍຫຼາຍເດ້. ອັນນີ້ກໍຄືຕົ້ນເປືອຍໝົດ ເອົາມາເຮັດຫຼັກຮົ້ວ. ຕົວນີ້ຊິແມ່ນຖອນໄມ້ເຮືອນ ໄວ້ເພື່ອຈະມາເຮັດເຮືອນຕົວນີ້ເນາະ. ໄມ້ແປ້ນເດ້ນີ້ ເຮົາບໍ່ຮູ້ວ່າໄມ້ອີ່ສັງ. ນີ້ແຫຼະພີ່ນ້ອງເອີຍ ອັນນີ້ຄືຄວາມດຸໝັ່ນຂະຫຍັນພຽນຂອງເພິ່ນ. ນີ້ແຫຼະ ເຂດໝູ່ບ້ານກໍຊິປະມານນີ້ພີ່ນ້ອງເນາະ. ອັນນີ້ກໍກຳລັງເລີ່ມເຮັດເຮືອນຊ່ວຍກັນເນາະ ຕາມວິຖີຊີວິດ ຫຼືວ່າເປັນການຊ່ວຍເຫຼືອເຊິ່ງກັນແລະກັນພີ່ນ້ອງເນາະ. ນີ້ ບາງທີກໍຈ້າງ ບາງທີກໍລະວານແກ່ປູນແກ່ຫຍັງມາ. ນີ້ ອັນນີ້ມາແຕ່ຕຳເຂົ້າເນາະ ແມ່ນບໍ່? ໄປຕຳເຂົ້າມາບໍ່? ໂອ້ ນີ້ພີ່ນ້ອງເນາະ ນີ້ຕຳເຂົ້າແລ້ວແລ້ວນີ້ເນາະ ເອົາໃສ່ຫົວພ້ອມ. ນີ້ພີ່ນ້ອງ ແລ້ວແລ້ວເນາະ ເມືອແລ້ວມື້ນີ້ເນາະ ຈູ. ໂອ້ ຕຳເຂົ້າແລ້ວ ແລ້ວກໍເມືອແລ້ວພີ່ນ້ອງບັດນີ້. ອັນນີ້ຄືວິຖີຊີວິດຂອງເຂົາເຈົ້າເດ້ພີ່ນ້ອງເອີຍ. ນີ້ເຮືອນເກົ່າແກ່ດັ້ງເດີມບູຮານພີ່ນ້ອງ ກໍຊິເປັນເຮືອນຈັ່ງຊີ້ ແລ້ວກໍມຸງ ຕອນທີ່ວ່າຍັງບໍ່ທັນມີສັງກະສີ ເຂົາເຈົ້າກໍຈະມຸງຫຍ້າເນາະ. ແລ້ວກໍເຮືອນຊົນເຜົ່າເຮົາກໍຈະເປັນຈັ່ງຊີ້ ຈະບໍ່ໄດ້ໃຊ້ຕະປູເນາະ ໃຊ້ເຫຼັກອີ່ຫຍັງຕ່າງໆ. ໂດຍທີ່ວ່າເຮົາອາໄສເອົາຫວາຍເນາະ ມາມັດມາຫຍັງຕ່າງໆແຫຼະ ໃຫ້ກາຍເປັນເຮືອນຄືຫຼັງງາມໆ ຄືຈັ່ງຊີ້ເນາະ ອາໄສຢູ່ໄປຕາມຊົນນະບົດ ສ່ວນຫຼາຍຈະບໍ່ມີເດ້ ເອົາມາທຽບໃສ່ອັນນັ້ນເນາະ. ນີ້ ຫຼັງຕາຈາບໍ່? ໂອ້ ຕາຈາໂຣ. ໂອ້ ນີ້ພີ່ນ້ອງ ຂໍອະນຸຍາດເບິ່ງນີ້ເດີ. ບຣີດ ແມ່ນ? ໂອ້ ພີ່ນ້ອງ ກຳລັງຕາຈາບຣີດ ມາແຕ່ໄຮ່ແຕ່ສວນ ຂຸດບຣີດນີ້ມານຳເນາະ. ນີ້ ໂອ້ ກຳລັງເຮັດຢູ່ເຮັດກິນຄັກເນາະ. ຜູ້ ຫຼາຍໆເລີຍ. ໂອ້ ໄປຂຸດຢູ່ນາບໍ່? ຂຸດຢູ່ນາ. ໂອ້ ຂຸດຢູ່ໄຮ່ຢູ່ນາແລ້ວເອົາມາເນາະ. ເຮັດແນວໃດກິນນີ້ ຂົ້ວບໍ່ ແກງ? ໂອ້ ຂົ້ວຕຳແຈ່ວເດີ. ຂົ້ວຕຳແຈ່ວໃສ່ເຜັດ ເກືອ ແປ້ງນົວ ໂອ້ຍ ກັບແຈ່ວໜໍ່ໄມ້ແຊບຄືຫຍັງນີ້. ເອົານ້ຳເຈາະໆໃສ່ໜ້ອຍໜຶ່ງເນາະ. ກ່ຽວເຂົ້າກ່ຽວນາບໍ່ພໍ່ເຖົ້າ? ກ່ຽວເຂົ້າແລ້ວບໍ່? ຮູດເຂົ້າແລ້ວ? ຍັງ. ຍັງເນາະ. ນີ້ພີ່ນ້ອງຍັງບໍ່ທັນຮູດເຂົ້າຮູດນ້ຳເດ້ເນາະ. ນີ້ ໂອ້ ອັນນັ້ນກຳລັງແກງຫຍັງອັນນັ້ນ? ແກງໂຣ ຕາຈາໂຣ. ໂດຍ. ໂອ້ ໂດຍ. ໂອ້ ຫຸງເຂົ້າໃສ່ໝໍ້. ແຖວນີ້ເຂົາເຈົ້າບໍ່ອັນກິນເຂົ້າຈ້າວເນາະ. ແຖວນີ້ກິນເຂົ້າຈ້າວເດ້ພີ່ນ້ອງເນາະ. ຢ່າອອກທາງຫວຽດເນາະ ກິນເຂົ້າຈ້າວ. ໂດຍຈ້າວ ໂດຍຈ້າວ ອັນນີ້ເນາະ. ນີ້ກຳລັງເຮັດບຣີດຢູ່ພີ່ນ້ອງ. ນີ້ແຫຼະ ອັນນີ້ເປັນເຮືອນຄົວເດ້ພີ່ນ້ອງ. ໂອ້ ມ່ວນອີ່ຫຼີ. ໂອ້ ມ່ວນເນາະ. ຂອບໃຈເດີພໍ່ເຖົ້າເດີ. ຂຶ້ນມາສຳພາດເພິ່ນເທິງເຮືອນເທິງຊານເລີຍເນາະ. ອັນນີ້ແມ່ນຫຼັກ ເຮົາອາໄສຈັບຂຶ້ນຈັບລົງເນາະ ຢ້ານມາລົ້ມ ຖ້າເຮົາບໍ່ຈັບຫຼັກອັນນີ້ຫັ້ນນະ. ເພິ່ນມາແຕ່ໄຮ່ແຕ່ນາແຕ່ສວນ ເພິ່ນກໍຫາແນວຢູ່ແນວກິນມາພ້ອມເນາະ. ອັນນີ້ແມ່ນໝາກອີ່ຫຍັງວະ ໂຕນີ້ເຮົາກໍບໍ່ຮູ້ຄືກັນເນາະ. ໝາກນ້ຳມັນໂຕນີ້ເນາະ ເອົາໄປຜະລິດນ້ຳມັນກະຊວນນັ້ນເດ້ ໂຕນີ້ນະ. ນີ້ຕົ້ນທີ່ເຮົາເຫັນຢູ່ນີ້ ແມ່ນໝົດນີ້ເນາະ. ອັນນີ້ທີ່ເພິ່ນປູກລອບໆ ລອບໆນີ້ ຫຼັງຈາກນັ້ນເພິ່ນກໍຈະໄປຕ່ອຍເອົາ ຫຼືວ່າໃຫ້ມັນຫຼົ່ນເນາະ. ສ່ວນຫຼາຍຈະຕ່ອຍເອົາ ແລ້ວຂຶ້ນຊັ້ນເອົາ ແລ້ວກໍມາແກະ ໝາກມັນຈະເປັນຈັ່ງຊີ້ນີ້ ແລ້ວເພິ່ນກໍແກະເນາະ ທັບເອົາ ແລ້ວກໍກາຍເປັນເມັດຄືຈັ່ງຊີ້ ແລ້ວກໍກາດເປັນບາງໆນີ້ກໍບໍ່ເອົາເດ້ ເອົາແຕ່ໃນລ່ອນຈ້ອນນີ້ເລີຍເນາະ. ແລ້ວກໍຈະເອົາມາຂາຍໃຫ້ກັບພໍ່ຄ້າຢູ່ໃນໝູ່ບ້ານນີ້ແຫຼະ ເຂົາເຈົ້າຊື້ໂລລະ 5000 ຕາມການສອບຖາມ ແລ້ວກໍເອົາໄປຂາຍ ເຂົາເຈົ້າກໍຈະມາມີພໍ່ຄ້າຄົນກາງມາຊື້ຕໍ່ອີກ ໃນລາຄາໂລ 8000 ກີບເນາະ. ອັນນີ້ຄືວິຖີຊີວິດຂອງເຂົາເຈົ້າ ພວກເດັກນ້ອຍນີ້ເນາະ. ອັນນີ້ແມ່ນຟືນພີ່ນ້ອງເນາະ ນີ້ຕ້ອງໄດ້ມາເອົາໄດ້ຟືນນີ້ໄດ໋ເນາະ. ອັນນັ້ນແມ່ນເຂົາເຈົ້າເຮັດເຮືອນເນາະ ເລື່ອຍໄມ້ນຳນີ້. ອັນນີ້ຄືຜົນຜະລິດໃນແຕ່ລະມື້ແຕ່ລະເວັນເນາະ ກໍຄືໜໍ່ໄມ້ພີ່ນ້ອງ. ເຂົາເຈົ້າຈະເອົາໜໍ່ໄມ້ນີ້ມາຕາກແຫ້ງເອົາໄປຂາຍ ກິໂລໜຶ່ງແມ່ນ 60000 ກີບ. ໜໍ່ໄມ້ນີ້ບໍ່ແພງເນາະ ໜໍ່ໄມ້ພຸງ ໜໍ່ໄມ້ພາງນີ້. ຖ້າໜໍ່ໄມ້ໄຜ່ແລ້ວແມ່ນແພງ ມັນໜາ ມັນໃຫຍ່ ໂຕນີ້ເວລາມັນແຫ້ງແລ້ວມັນຈະໜຽວ ໂອ້ຍ ມັນຈະນ້ອຍໆເນາະ ໂຕນີ້ເນາະພີ່ນ້ອງ. ເອົາລົດມາຈອດພີ້ແລ້ວ. ອັນນີ້ຄືໝູ່ບ້ານໃນຊົນນະບົດເນາະ ທຳມະຊາດສວຍງາມ ຫາໜໍ່ໄມ້ມາແລ້ວກໍມາເຮັດເປັນແຜ່ນ ເປັນແຜ່ນ ເປັນແຜ່ນ. ນີ້ຄືເດັກນ້ອຍນ້ອງໆເພິ່ນນີ້ເນາະ ກຳລັງມາແຕ່ຫາໜໍ່ໄມ້. ຈົວບັງ ເບິ່ນ ມາຄືຍິງແດ່. ໂອ້ ທັງໜໍ່ໄມ້ ທັງໝາກອີ່ຫຍັງນີ້ ແລະນະ ແປວ່າຫຍັງນີ້ ໝາກອີ່ຫຍັງ ຮູ້ບໍ່? ໝາກອີ່ຫຍັງນີ້? ໝາກເກົ້າ ໝາກເກົ້າ ແມ່ນ ເຕົ້າ ເຕົ້າ ຊື່ອີ່ນູ ພຸ້ນ ເຕັມເລີຍ ເຕັມບະດືເລີຍ. ເຕັມຄອງເລີຍ. ໄປ ໃສ ນີ້ບໍ່ ໃກ້ໆນີ້ເນາະ. ອັນນີ້ຄືເຮືອນຂອງນັ້ນເພິ່ນເນາະ. ບ້ານສວນ ສະບາຍດີ ບ້ານສວນ. ໂອ້ ກຳລັງເຮັດໜໍ່ໄມ້ເນາະ. ຕະບັງ ຕະບັງ ໂອ້ ໂອ້ ໝາກເຕົ້າເຕັມເລີຍ. ໝາກເຕົ້າ ໝາກເຕົ້າແປວ່າຫຍັງ ໝາກເຕົ້ານີ້? ຈັກແຕ່ພາສາເຈົ້າ ບ້ານເຮົານີ້ມີໄດ໋. ບໍ່ມີບໍ່? ເຈົ້າ ພາສາ ເວົ້ານຳຫວຽດໄດ໋ ພາສາເຕົ້ານີ້ໄດ໋. ຫວຽດເວົ້າເຕົ້າ ເຮົາເຕົ້ານຳ. ຢູ່ປະເທດລາວເຮົານີ້ຈະມີປູກຢູ່ແຂວງຊຽງຂວາງ. ອັນນີ້ບໍ່? ເຂົາເຈົ້າປູກຫຼາຍ ຂາຍມາ ເຂົາເອົາໄປເຮັດນ້ຳມັນ. ໂອ້ ນີ້ເນາະ ເປັນໝົດເນາະ. ເກັ່ງໆໆ ພີ່ນ້ອງເນາະ. ມັນຈະຄືຈັກໝາກອີ່ສັງເນາະ ໝາກຫຍັງວະ ໝາກນ້ຳມັນອັນນີ້ ຄືໃນມັນແກ່ນມັນຈະຄືອັນໝາກຢາງພາລາເນາະ. ແກະອອກມາເລີຍນະ. ນີ້ໜໍ່ໄມ້ນີ້ເຮືອນດຽວໝົດເລີຍບໍ່ນີ້? ຫານີ້ ໂອ້ ເຮືອນດຽວໝົດເລີຍ ໄປຫາເນາະ ຫາມາກິນເລີຍເນາະ ໜໍ່ໄມ້ໄລ່ເນາະ. ໂອ້ ໜໍ່ໄມ້ໄລ່ລະເອົາມາກິນພີ່ນ້ອງເອີຍ. ຄັນໜໍ່ໄມ້ເຮຍ ໜໍ່ໄມ້ຊອດນີ້ແມ່ນເພິ່ນເອົາມາຂາຍເນາະ. ພຸ້ນ ອ້າວ ໄປແລ້ວທາງນັ້ນ ປົບແລ້ວ. ນີ້ພີ່ນ້ອງ ກຳລັງເຮັດຢູ່ເດ້ນີ້ເນາະ. ໂອ້ ປາດເຮັດຈັ່ງຊີ້ເນາະ ເຂົາຈັ່ງເອົາເນາະ. ບໍ່ຊັ້ນເຂົາບໍ່ເອົາແມ່ນບໍ່ແມ່? ເຂົາເຈົ້າຊື້ຢູ່ບ້ານນີ້ເລີຍບໍ່? ຊື້ຢູ່ບ້ານນີ້ແຫຼະ. ໂລເທົ່າໃດແມ່ນີ້? ຫຍັງ? ໜໍ່ໄມ້ນີ້? 70 80. ໂອ້ ໂລ 70 80 ຄັນງາມກໍ 80. 90. ໂອ້ 90 ກໍມີ. ເອົາມາຂາຍຢູ່ບ້ານນີ້ເລີຍ. ໂອ້ ເນາະ ຫາຢູ່ຫາກິນງ່າຍພີ່ນ້ອງເນາະ. ຢາກຂຸດອັນຈີລໍ ບິລີດກໍມີເນາະ ຢູ່ນີ້ເນາະ. ບິລີດ ບິລີດກໍມີເນາະ. ນີ້ ສະອຶຍໄດ໋ແຖວນີ້ໄດ໋. ຄັນດຸຄັນໝັ່ນລະໄດ້ພີ່ນ້ອງເນາະ. ຫາຢູ່ຫາກິນນີ້ ຄືນ້ອງສາວເພິ່ນນີ້ ກຳລັງໃບໜໍ່ໄມ້ເນາະນີ້ເນາະ. ເອົາໃບແຫຼະໜໍ່ໄມ້ນະ ເອົາແຫຼະນີ້ເນາະ ບ່າວຫາມເນາະ. ນີ້ພີ່ນ້ອງ ອັນນີ້ໝາກ ອັນນີ້ກໍມາຂາຍຄືກັນ ກິໂລໜຶ່ງແມ່ນ 5000 ກີບເນາະ. ອັນນີ້ຄືວິຖີຊີວິດຂອງເຂົາເຈົ້າ ໂອ້ ພາກັນແກະ ພາກັນໄງ່ເນາະ. ໂອ້ ຄັກຫຼາຍ ຄັກຫຼາຍພີ່ນ້ອງ. ໄປຈົວະອາບັງມາແລ້ວກະເອົາມາຕົ້ມມາເຮັດກິນເນາະ. ຄັກຫຼາຍພີ່ນ້ອງເອີຍ. ເກັ່ງໆ ນ້ອຍໆ ນະກະເນາະ. ອ້າວ ປົບອີກແລ້ວ ຢ່າປົບນາ ອາຍແຮງເນາະ. ບໍ່ເຄີຍເຫັນຄົນໃນເມືອງມາເນາະ. ແມ່ນບໍ່? ບໍ່ເຫັນຄົນແຂກມາເນາະ. ບໍ່ເຫັນຄົນແຂກ ກໍເລີຍອາຍພີ່ນ້ອງເນາະ. ດົນໆ ຊິມີຄົນແຂກມາເທື່ອໜຶ່ງເນາະ. ນີ້ພີ່ນ້ອງ ສ່ວນຫຼາຍຈະບໍ່ຄ່ອຍມີຄົນເຂົ້າມາ ເພິ່ນເລີຍອາຍເນາະ. ບໍ່ເຄີຍ ບໍ່ມີສັນຍານອີກ ບໍ່ໄດ້ເບິ່ງໂທລະສັບ. ເປັນເປົາ ເປັນເປົາເລີຍເດ້ທ່ານຜູ້ຊົມເອີຍ. ນີ້ ໝາກອັນນີ້ນະເນາະ ໝາກມັນຈະເປັນຈັ່ງຊີ້ ລັກສະນະຂອງມັນນີ້ ເປັນລັກສະນະຈັ່ງຊີ້ ແຕ່ແກະອອກມາແລ້ວຊິເປັນຈັ່ງຊີ້. ຄັກພີ່ນ້ອງເນາະ ຄືໃນຢາງພາລາເລີຍ. ອັນນີ້ທີ່ນ້ອງໆ ເພິ່ນກຳລັງພາກັນເຮັດຢູ່ເນາະ ໝົດຄອບໝົດຄົວ ຮ່ວມແຮງຮ່ວມໃຈພາກັນເຮັດ. ນີ້ຄືຊິແມ່ນລູກສາວກົກເພິ່ນບໍ່ຈັກນີ້ ກຳລັງພາກັນເຮັດຢູ່. ອັນນີ້ສະແດງເຖິງຄວາມສາມັກຄີພີ່ນ້ອງເອີຍ. ນີ້ລະ ເຮົາກໍໄດ້ມາເຫັນລະ ແຖວນີ້ເພິ່ນຍັງໃຊ້ຕົວນີ້ຢູ່ເນາະ ກໍຄືໃຊ້ໂຊລາເຊວເນາະ ໃຊ້ໂຊລາເຊວນີ້ທົດແທນເນາະ. ອັນນີ້ຜູ້ທາງນັ້ນກຳລັງອາບນ້ຳ ກໍຄືອາບນ້ຳມາແຕ່ ຕໍ່ມາແຕ່ເທິງພູພີ່ນ້ອງເອີຍເນາະ. ເອົາທ່ານຜູ້ຊົມ ຫຼັງຈາກທີ່ເຮົາສຳພາດຊາວບ້ານຢູ່ທາງເຂດທາງດ້ານລຸ່ມເນາະ ແຕ່ລະຫຼັງຄາເຮືອນເຮົາກໍບໍ່ໄດ້ໄປທົ່ວດອກ ແຕ່ຈຸດນີ້ເປັນຈຸດສູງສຸດທີ່ເປັນເສັ້ນທາງທີ່ເຮົາຈະເດີນທາງມຸ່ງໜ້າສູ່ລາໂກທ່ານຜູ້ຊົມ. ແລະເສັ້ນທາງທີ່ເຮົາເດີນທາງກາຍມານີ້ກໍຈະມີຫຼາຍໝູ່ບ້ານ ມີບ້ານກວດ ບ້ານກາວ ອອກໃສ່ໄປຮອດພຸ້ນແຫຼະ ບ້ານໃໝ່ ຜາບັງພຸ້ນແຫຼະທ່ານຜູ້ຊົມເນາະ. ນີ້ເຮືອນຫຼັງນີ້ເປັນເຮືອນເກົ່າແກ່ດັ້ງເດີມສະໄໝບູຮານເດ້ ຫຼັງນີ້ເນາະ. ຖ້າສົມມຸດບໍ່ມີສັງກະສີນີ້ມຸງຫຍ້ານີ້ ໂອ້ ໂອເຄເລີຍທ່ານຜູ້ຊົມເນາະ. ໝູ່ບ້ານນີ້ເປັນໝູ່ບ້ານທີ່ບໍ່ມີໄຟຟ້າ ຢູ່ທ່າມກາງພູເຂົາຫີນປູນທ່ານຜູ້ຊົມເນາະ. ນີ້ອ້ອມຮອບດ້ວຍພູເຂົາຫີນປູນ ເຊິ່ງວ່າບ້ານນີ້ຈະບໍ່ມີນາ ຈະພາກັນໄປເຮັດໄຮ່ກໍຢູ່ໄກໆ ຂ້າມພູຂ້າມຜານີ້ໄປເນາະ. ແຕ່ລະພື້ນທີ່ໃນເຂດນີ້ກໍຄືເຂົາເຈົ້າຈະເຮັດໄຮ່ຢູ່ໃກ້ ແລ້ວກໍຈະຂະຫຍັບຂະຫຍາຍໄປເຮັດບ່ອນໄກໆ ໄກໆໄປ. ຫຼັງຈາກນັ້ນອີກປະມານ 5 6 7 ປີ ເຂົາເຈົ້າຈຶ່ງໄດ້ຍ້າຍກັບມາເຮັດຢູ່ບ່ອນເກົ່າ. ວິຖີຊີວິດຂອງເຂົາເຈົ້າເຂດນີ້ກໍແບບລຽບງ່າຍເນາະ ຕາມຈິນຕະນາການຂອງເດັກນ້ອຍຢູ່ໃນຊົນນະບົດ ກໍຄືຖ້າເປັນຜູ້ຊາຍກໍຈະນີ້ແຫຼະ ຫຼິ້ນເນາະ ຫຼິ້ນລໍ້ຫຼິ້ນຫຍັງໄປນີ້ແຫຼະ ຕາມຈິນຕະນາການຂອງເຂົາເຈົ້າເລີຍເນາະ. ແຕ່ຖ້າຜູ້ຍິງກໍ ໜຶ່ງ ກໍຈະເອົານ້ອງ ສອງ ກໍຈະໄປຫາຢູ່ຫາກິນ ຕົວຢ່າງວ່າແມ່ພາໄປຫາໜໍ່ໄມ້ບໍ່ເນາະ ຫຼືວ່າໄປຂຸດຈີລໍບໍ່ ໄປຫາຢູ່ຫາກິນ ຫາຊ່ອນ ຫາປູຊ່ອນປາ. ຜູ້ຍິງນີ້ຈະເກັ່ງເນາະ ເກັ່ງຫຼາຍກວ່າຜູ້ຊາຍເນາະ ໃນການຫາຢູ່ຫາກິນອີ່ຫຍັງຕ່າງໆ. ແຕ່ຖ້າຜູ້ຊາຍນີ້ກໍຈະເກັ່ງໄປຄົນລະດ້ານ ຕົວຢ່າງວ່າແບກໄມ້ໄງ່ຄອນ ຫຼືວ່າໄປຖາງໄຮ່ຖາງສວນ ຫຼືວ່າຖ້າເປັນຜູ້ເຖົ້າຜູ້ແກ່ຢູ່ເຮືອນຢູ່ຊານ ກໍເພິ່ນກໍຈະຈັກສານເຄື່ອງອຸປະກອນຕ່າງໆ ທີ່ຊາວບ້ານເພິ່ນເອົາໄປຮູດເຂົ້າ. ອັນນັ້ນຄືວຽກງານຂອງຜູ້ຍິງ ແລະກໍຜູ້ຊາຍເນາະ. ແລ້ວກໍໃນໝູ່ບ້ານນີ້ ຈຸດເດັ່ນໆ ກໍຄືເຮົາແນມໄປ ເຮົາຈະເຫັນພູຫີນປູນ ແລ້ວກໍຈະມີໝູ່ບ້ານນ້ອຍໆ ຕັ້ງຢູ່ເຄິ່ງກາງ ງຽບສະຫງົບເນາະ. ຖ້າໃຜມັກຄວາມງຽບສະຫງົບ ຫຼືວ່າມັກທຳມະຊາດຄືຈັ່ງຊີ້ເນາະ ເໝາະສົມເລີຍເນາະ ໃນການມາບຳບັດຈິດໃຈ ເນາະ ມາຢູ່ແບບນີ້ເລີຍເນາະ ຫຼີກຈາກສັງຄົມໃນເມືອງ. ສິ່ງທີ່ດີຢ່າງໜຶ່ງທີ່ຢູ່ໃນຊົນນະບົດນັ້ນກໍຄື ການທີ່ເຮົາມີເຮືອນຫຼັງນ້ອຍກໍຕາມເນາະ ຫຼັງຕູບກໍຢ່າເນາະ ສິ່ງທີ່ມີຄວາມສຸກນັ້ນກໍຄືບໍ່ມີໜີ້ບໍ່ມີສິນເນາະ. ຖ້າບໍ່ຄືໃນເມືອງເນາະ ເຮືອນເຊົ່າເຂົ້າຊື້ ຕ້ອງໄດ້ອອກ ຕື່ນແຕ່ເດິກລຸກແຕ່ເຊົ້າເນາະ ຕື່ນແຕ່ເດິກໆໄປເຮັດວຽກເຮັດງານເນາະ ຄ່ຳມາກະຈົນເດິກຈຶ່ງໄດ້ພໍ້ກັນ. ບາງເທື່ອຄອບຄົວຜົວເມຍນີ້ອາດຈະບໍ່ໄດ້ພໍ້ກັນເລີຍ ພໍ້ກັນແຕ່ຍາມກິນເຂົ້າ ບາງເທື່ອກິນເຂົ້ານີ້ກໍຍັງບໍ່ວ່າງບໍ່ຕົງກັນ ຫຼືວ່າວ່າງແຕ່ຍາມນອນ. ແຕ່ສຳລັບເຂົາເຈົ້ານີ້ຢູ່ພ້ອມໜ້າພ້ອມຕາພໍ່ແມ່ລູກ ອັນນີ້ຄືຄວາມສຸກຂອງຄົນໃນຊົນນະບົດ ໂດຍສະເພາະທາງຊົນເຜົ່າບຣູ ຫຼືວ່າຊົນເຜົ່າຕຣີເນາະ ແຍກອອກຈາກບຣູຫັ້ນແຫຼະເນາະ. ບຣູເປັນກຸ່ມໃຫຍ່ ຕຣີເປັນກຸ່ມນ້ອຍ. ອັນນີ້ແຫຼະທີ່ທ່ານຜູ້ຊົມເອີຍ ທີ່ບ່າວຕຸກ ແລ້ວກະອ້າຍສີຫອມນີ້ ພາທ່ານຜູ້ຊົມມາຮຽນຮູ້ ສຶກສາຮຽນຮູ້ວິຖີຊີວິດຂອງຊາວລາວເຜົ່າບຣູທີ່ອາໄສຢູ່ຕາມພູເຂົາ ວ່າເຂົາເຈົ້າຢູ່ໄດ້ຈັ່ງໃດເນາະ ເພື່ອຄວາມຢູ່ລອດຂອງເຂົາເຈົ້າ. ນີ້ແຫຼະຄືຊີວິດຈິງຍິ່ງກວ່າລະຄອນ ທີ່ບ່າວຕຸກ ແລະກະອ້າຍສີຫອມນີ້ນຳເອົາບັນຍາກາດ ນຳເອົາຄວາມຮູ້ມາໃຫ້ທ່ານຜູ້ຊົມທີ່ເຂົ້າມາຕິດຕາມຮັບຊົມລາຍການ. ເອົາ ໂອເຄທ່ານຜູ້ຊົມເນາະ ບໍ່ເວົ້າຫຼາຍຢາຍຫ່າງ ອັນນີ້ກໍຊິໄດ້ຄ່ຳມືດແລ້ວ ແຕ່ເຮົາກໍຊິໄດ້ເດີນທາງຕໍ່ມຸ່ງໜ້າໃສ່ສູ່ຈຸດສຸມລະໂກ. ບໍ່ຮູ້ວ່າເສັ້ນທາງການເດີນທາງຂອງແຕ່ເຮົາແຕ່ນີ້ໄປຫາຈຸດສຸມລະໂກ ຈະມືດຢູ່ໃສ ຈະຄ່ຳຢູ່ໃສເນາະ. ເອົາ ບາຍບາຍ ພົບກັນໃໝ່.